ຢາກໃຫ້ຄົນອື່ນເຄົາລົບ ຕ້ອງເຮັດສິ່ງນີ້. ໃນແຕ່ລະມື້ເຮົາຕ້ອງພົບປະກັບຜູ້ຄົນຫຼາກຫຼາຍທີ່ແຕກຕ່າງກັນ ທັງອາຍຸ ຫຼື ໜ້າທີ່ການງານ, ແຕ່ສິ່ງທີ່ປາສະຈາກບໍ່ໄດ້ເລີຍກໍຄືຄວາມເຄົາລົບເຊິ່ງກັນແລະກັນ. ແລ້ວເຮົາຈະສ້າງຄວາມເຄົາລົບໄດ້ແນວໃດ? ຂໍ້ທຳອິດເລີຍກໍຄື ເປີດໃຈຍອມຮັບຟັງຄົນອື່ນ. ແນ່ນອນວ່າຫຼາຍໆຄັ້ງ ຄວາມຄິດຄວາມເຫັນຂອງຄົນອື່ນອາດຈະບໍ່ເຂົ້າຫູ ແລະ ບໍ່ຖືກໃຈເຮົາ, ແຕ່ການເປີດໃຈຍອມຮັບຟັງຄົນອື່ນນັ້ນເປັນສິ່ງທີ່ຈຳເປັນ, ເພາະມັນຈະເປັນການປະກອບຂໍ້ມູນການຕັດສິນໃຈໃຫ້ເຮົາ. ຍິ່ງຢູ່ໃນຕຳແໜ່ງສູງເທົ່າໃດ, ເຮົາກໍຕ້ອງຍິ່ງຮັບຟັງຄົນອື່ນໃຫ້ຫຼາຍເທົ່ານັ້ນ. ສອງ, ມີຄວາມສຸພາບ. ຄວາມສຸພາບຈະເຮັດໃຫ້ຄົນທີ່ຢູ່ອ້ອມຂ້າງເຮົາຮູ້ສຶກດີ ແລະ ຍັງສາມາດສ້າງຄວາມໜ້າເຄົາລົບໃຫ້ກັບເຮົາໄດ້. ດັ່ງຄຳເວົ້າທີ່ວ່າ, ຖ້າເຮົາຢາກໃຫ້ຄົນອື່ນເຮັດດີກັບເຮົາ, ເຮົາຕ້ອງເຮັດດີກັບຄົນອື່ນກ່ອນ. ສາມ, ເຮັດຕົວໃຫ້ໜ້າເຄົາລົບ. ຍິ່ງຢູ່ໃນສັງຄົມທີ່ຕ້ອງເຈີຜູ້ຄົນຫຼາກຫຼາຍແລ້ວ, ການເວົ້າຈາ, ກິລິຍາທ່າທາງຍິ່ງຈຳເປັນຫຼາຍ. ຕົວຢ່າງ, ຖ້າທ່ານເປັນຫົວໜ້າ ແຕ່ບໍ່ເຄີຍຮັບຟັງ ຫຼື ປົກປ້ອງລູກນ້ອງເລີຍ, ແນ່ນອນວ່າກິລິຍາແບບນີ້ຈະບໍ່ມີໃຜເຄົາລົບທ່ານເລີຍ. ສີ່, ຢ່າຫາຂໍ້ອ້າງຂໍ້ແກ້ຕົວ. ເມື່ອເຮົາເລືອກແລ້ວກໍຕ້ອງຍອມຮັບຜົນທີ່ຈະຕາມມາ, ບໍ່ວ່າຈະດີຫຼືບໍ່ກໍຕາມ. ຕ້ອງຮັບທັງຜິດ, ຮັບທັງຊອບໃນສິ່ງທີ່ຕົວເອງເລືອກ ແລະ ຕັດສິນໃຈ. ຫ້າ, ກ້າທີ່ຈະປ່ຽນ. ຫຼາຍໆຄັ້ງທີ່ເຮົາເຕີບໂຕຊ້າ ຍ້ອນເຮົາບໍ່ກ້າທີ່ຈະປ່ຽນ, ບໍ່ວ່າຈະເປັນວິທີຄິດ, ແນວທາງ ຫຼື ຄວາມກ້າທີ່ຈະຮຽນຮູ້ສິ່ງໃໝ່ໆ, ເພາະຄວາມກ້າທີ່ຈະຮຽນຮູ້ສິ່ງໃໝ່ໆ ຈະເຮັດໃຫ້ເຮົາກ້າວໄປທາງໜ້າ ແລະ ກ້າວໄປສູ່ເປົ້າໝາຍໄດ້. ສຸດທ້າຍແລ້ວ, ສິ່ງທີ່ສຳຄັນທີ່ສຸດຄື ຖ້າທ່ານຢາກໃຫ້ຄົນອື່ນເຄົາລົບ, ທ່ານກໍຕ້ອງຮູ້ຈັກເຄົາລົບຕົນເອງກ່ອນ. ຖ້າທ່ານຢາກໃຫ້ຄົນອື່ນເຮັດດີກັບທ່ານ, ທ່ານກໍຕ້ອງເຮັດດີກັບຄົນອື່ນກ່ອນເຊັ່ນກັນ. ມັນຄືກົດເກນທຳມະຊາດ.